ເລີຍເດີ. ນີ້ ຈ້ຳກັບນ້ຳນີ້ ແມ່ເອົາເມືອກະດົນເນາະ. ໂອ້ຍ ໄດ້ຫຍັງກິນເປັນຕາແຊບແທ້? ຕຳບັກຫຸ່ງ ຕຳບັກຫຸ່ງໃສ່ປາໝຶກ ມາ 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 ແຊບໆ ແຊບໆ ນີ້ ພວມລົງມືນີ້ ຖືບ່ວງມາພ້ອມເດ້ ກຽມພ້ອມເນາະ. ໂອ້ ປາໂທ້ ສະມາຄັກແທ້ ເອົາ ບ່ວງ ໃຜນີ້ຕຳ? ຕຳເອງ. ຝີມືແມ່ນາງ ມາເດີພີ່ນ້ອງເດີ. ເຄັມ ແຊບ ໃສ່ບ່ວງບໍ່ຄາໄຂ່ມືຊະ. ຈ້ຳອີກນ້ຳນີ້ ໂອ້ ຂັດກັນເນາະ ເບື້ອງຊ້າຍຄືເບື້ອງຂວານີ້. ກິນໂຕນີ້ແດ່. ແມ່ນາງ ຜັກສວນເອງ ປູກເອງ ແມ່ນາງ. ປາໂທ້ ພໍດີເນາະ. ເຄັມ ບາຍເນາະ ກິນເປັນໂຕໂລດ. ເຕັມຄຳ ເຕັມຄຳ. ມັນກະນຸ້ມ ມັນກະແຊບຢູ່ໄດ໋ ປາໝຶກນີ້ກະເນາະ. ບໍ່ເຄີຍກິນຈັກເທື່ອເດ້ນີ້ ແມ່ນາງຫາກະຕຳໃຫ້ມື້ນີ້ແຫຼະ. ແຕ່ລະເທື່ອກໍໄປກິນຢູ່ຮ້ານ. ຝົນກໍຊິຕົກ ກໍຝົນບາດນີ້. ມັນບອກວ່າຈະແມ່ນແຊບ ມັນຫອມແບບ ປອດສານພິດ ແມ່ນາງວ່າ ໄປຝຸ່ນທຳມະຊາດ. ພັນໃສ່ກັນວ່າ ເຮັດແບບຊອຍຈຸ ເອົາມືເລີຍເດີ ນີ້ ຈ້ຳກັບນ້ຳນີ້ ແມ່ເອົາມືກະດົນເນາະ. ຖ້າເອົາແບບນີ້ນະ ເຕັມຄຳ. ຜູ້ໃດຢາກຮູ້ສູດແຊບໆ ນີ້ຕາມແມ່ນາງໄດ້ເດີ. ຄຳໃຫຍ່ໆ ເລີຍເນາະ. ຜັກບົ້ງ ອັນນີ້ເອົາໄດ້ນີ້. ໂອ້ ຈີດຈາດ ພໍດີສ່ຳນີ້.